ມາຂຶ້ນດອຍ ມາເບິ່ງບັນຍາກາດຢູ່ດອຍ. ດ້ານໜ້ານີ້ກະແມ່ນລົດຊິງຂອງຊາວບ້ານ ເພິ່ນກຳລັງຍ້າຍຄອບຍ້າຍຄົວ ເອົາລົດຊິງແບບນີ້ບັນທຸກເຂົ້າຂຶ້ນດອຍ. ເພິ່ນຈະຍ້າຍບ້ານນະ ໄປຢູ່ຈອມດອຍພຸ້ນ. ທີ່ຖາມນ້ອງຊາຍເພິ່ນຜູ້ຂັບລົດ ທີ່ລາວວ່າ ເສັ້ນທາງດ້ານໜ້ານີ້ບໍ່ຮູ້ວ່າຈະໄປໄດ້ຫຼືບໍ່ ແຕ່ເພິ່ນກະຈະໄປເນາະ ເພາະວ່າຈຳເປັນຈະຕ້ອງໄດ້ຍ້າຍຄອບຄົວ ພາຄອບຄົວຂຶ້ນໄປຢູ່ດອຍ. ທາງເອົາເຂົ້າ ດ້ານໜ້າກະມີເຂົ້າ ທາງຫຼັງກະມີເຂົ້າເນາະ ແລ້ວກະບັນທຸກຄອບຄົວເນາະ ອຸ້ມລູກນ້ອຍ ຍ້າຍຄອບຍ້າຍຄົວໄປຢູ່ຈອມດອຍ ໄປຢູ່ບ້ານໃໝ່. ແຕ່ເສັ້ນທາງແຖວນີ້ກະດີຢູ່ ແຕ່ວ່າໝູ່ບ້ານເພິ່ນນີ້ຢູ່ເຂດດອຍເນາະ ໄປທາງແຍກພຸ້ນແຫຼະ ແຕ່ວ່າເປັນທາງດິນແດງ. ປ່ຽນເລນມາທາງນີ້ ປີນີ້ເສັ້ນທາງລົດກະຖືວ່າດີຫຼາຍພໍສົມຄວນ. ອັນນີ້ແມ່ນເສັ້ນທາງຢູ່ດອຍເດ້ ບໍ່ແມ່ນເສັ້ນທາງໃນເມືອງເດ້. ເສັ້ນທາງຢູ່ດອຍເດີ ດີແທ້ດີວ່າເນາະ ປີນີ້ ຢູ່ປະເທດລາວນີ້ ເວົ້າລາງໄປໃຕ້ໄປເໜືອນີ້ ເລີ່ມແປງເສັ້ນທາງແລ້ວເນາະ ປັບປຸງເສັ້ນທາງ ບໍ່ວ່າທາງໃຕ້ທາງເໜືອ ເພິ່ນເລີ່ມປັບປຸງແລ້ວເນາະ ໄປໄດ້ມາໄດ້ ເລີ່ມສະດວກສະບາຍຫຼາຍຂຶ້ນກວ່າເກົ່ານີ້ຫຼາຍເທົ່າແລ້ວ ເສັ້ນທາງໂຕນີ້. ເສັ້ນທາງເສັ້ນນີ້ກະຈະສາມາດໄປຮອດແຂວງຫຼວງນ້ຳທາເນາະ ໄປເມືອງນາແລ ໄປຮອດເມືອງຫຼວງນ້ຳທາພຸ້ນເນາະ ຫຼືວ່າໄປບໍ່ແກ້ວກະໄດ້ ເສັ້ນທາງນີ້. ເສັ້ນທາງຢູ່ລາວນີ້ກະໄປຮອດໄປເຖິງກັນເກືອບທຸກຈຸດທຸກບ່ອນແລ້ວເນາະ ສະດວກສະບາຍຫຼາຍກວ່າເກົ່າຫຼາຍເທົ່າ. ດ້ານໜ້ານີ້ກະມີບ້ານອີກບ້ານໜຶ່ງ ເປັນບ້ານນ້ອຍໆ ມີປະມານ 10 ປາຍຫຼັງຄາເຮືອນ ແຕ່ວ່າໝູ່ບ້ານນີ້ຊາວບ້ານຍັງບໍ່ເອົາໄຟຟ້າເຂົ້າເທື່ອ ເພື່ອສາຍໄຟຟ້ານີ້ມາຮອດມາເຖິງແລ້ວ ແຕ່ວ່າຊາວບ້ານບໍ່ດຶງໄຟເຂົ້າເຮືອນ ເພາະວ່າຈະວ່າເປັນບ້ານກະບໍ່ແມ່ນເນາະ ຄ້າຍຄືແບບສະໜາມ ເຂົາເຈົ້າຢູ່ອາໄສເພື່ອໄປເຮັດໄຮ່ເຮັດສວນນັ້ນ. ແຕ່ວ່າເສັ້ນທາງປີນີ້ນີ້ຖືວ່າດີຫຼາຍເດ້ ເບິ່ງທາງໜ້ານີ້ເປັນໄຮໄລແລ້ວດຽວນີ້. ປີ 2023-24 ນີ້ມານີ້ເປັນເສັ້ນທາງດິນແດງ ປີ 2026 ນີ້ເສັ້ນທາງນີ້ງາມຂະໜາດ ເພິ່ນຕົກແຕ່ງໃຫ້ງາມ ປັບປຸງໃຫ້ງາມ. ພໍຫຼັງມາແຕ່ກີ້ນີ້ຢ້ານແຕ່ນ້ຳຖ້ວມຂົວເນາະ ຍາມຝົນ ນ້ຳຖ້ວມຂົວນີ້ຖືວ່າກັບບ້ານບໍ່ໄດ້ ແຕ່ວ່າມາປີນີ້ສະດວກສະບາຍ ບໍ່ຢ້ານນ້ຳຖ້ວມຂົວ ແລ້ວກະບໍ່ຢ້ານຝົນຈະຕົກອີກຄືນເນາະ. ງາມຂະໜາດບ້ານນີ້.